ສະຖາບັນໂລໂກດ ພາກວິຊາພາສາຕ່າງປະເທດ ໄດ້ປະຖົມນິເທດເຜີຍແຜ່ລະບຽບການຮຽນ ພ້ອມທັງມອບທຶນການສຶກສາໃຫ້ນັກສຶກສາທີ່ມີຜົນງານການຮຽນດີເດັ່ນ ປະຈຳພາກຮຽນທີ 1 ສົກຮຽນ 2025-2026. ວັນທີ 24 ກັນຍາ 2025 ສະຖາບັນໂລໂກດ ຫຼັກສູດປະລິນຍາຕີ ສາຂາພາສາອັງກິດ, ພາສາເກົາຫຼີ ແລະ ວິທະຍາສາດຄອມພິວເຕີ ປີ 1 ປະຈຳສົກຮຽນ 1 ໄດ້ຈັດພິທີມອບທຶນການສຶກສາພິເສດໃຫ້ນັກສຶກສາທີ່ມີຜົນການຮຽນດີເດັ່ນ. ໃຫ້ກຽດເຂົ້າຮ່ວມໂດຍທ່ານ ຈອງ ຈິນຊຸນ ຜູ້ປະກອບການ ທັງເປັນຜູ້ອຳນວຍການສະຖາບັນພາສາຕ່າງປະເທດໂລໂກດ, ມີຄະນະອຳນວຍການ ພ້ອມຄູອາຈານ ແລະ ນັກສຶກສາເຂົ້າຮ່ວມ. ສະຖາບັນໂລໂກດໄດ້ຈັດພິທີເພື່ອຕ້ອນຮັບນັກສຶກສາໃໝ່, ເຜີຍແຜ່ກົດລະບຽບການຮຽນ, ພ້ອມມອບທຶນການສຶກສາໃຫ້ແກ່ນັກສຶກສາທີ່ຮຽນເກັ່ງ, ມີຄຸນສົມບັດດີ ຕັ້ງແຕ່ປີ 1 ຫາປີ 4 ປະກອບມີທຶນນັກສຶກສາໃໝ່ທີ່ຜ່ານການຄັດເລືອກໄດ້ຄະແນນສູງສຸດ, ທຶນຄະນະຫ້ອງທີ່ປະພຶດຕົນດີ. ການມອບທຶນຄັ້ງນີ້ແມ່ນໄດ້ຮັບຈາກສະຖາບັນທີ່ໄດ້ຮັບທຶນສະໜັບສະໜູນຈາກຫຼາຍພາກສ່ວນ, ລວມມູນຄ່າ 250 ລ້ານກວ່າກີບ, ປະກອບມີຈາກສະຖາບັນພາສາຕ່າງປະເທດໂລໂກດ ມູນຄ່າ 100 ກວ່າລ້ານກີບ, ກຸ່ມບໍລິສັດບົນຈຸກ ມູນຄ່າ 80 ລ້ານກີບ, ພາກວິຊາວິທະຍາສາດຄອມພິວເຕີ ມູນຄ່າ 36 ລ້ານກວ່າກີບ, ບໍລິສັດ ເມົາຄາແມວ ສະໂຄລາຊິບ ມູນຄ່າ 12 ລ້ານກີບ, ພາກວິຊາພາສາອັງກິດ 7 ລ້ານ 7 ແສນກີບ ແລະ ທຶນ JY 3 ລ້ານ 8 ແສນກີບ. ສຳລັບຜູ້ທີ່ຈະໄດ້ທຶນການສຶກສາພິເສດນີ້ ຕ້ອງເປັນນັກສຶກສາທີ່ມີຄຸນສົມບັດດີ, ຮຽນດີ, ຮຽນເກັ່ງ, ເຄົາລົບກົດລະບຽບຂອງໂຮງຮຽນຢ່າງດີ, ປະກອບມີນັກສຶກສາພາກວິຊາພາສາອັງກິດ ຫົກຄົນ, ພາກວິຊາພາສາເກົາຫຼີ ເຈັດຄົນ, ນັກສຶກສາທີ່ໄດ້ຮັບທຶນສຶກສາພິເສດຈາກຄູອາຈານພາກວິຊາພາສາເກົາຫຼີ ສີ່ຄົນ ແລະ ພາກວິຊາວິທະຍາສາດຄອມພິວເຕີ 25 ຄົນ. ສ່ວນຜູ້ໄດ້ຮັບທຶນການສຶກສາອັນດັບທີ 2 ຈາກພາກວິຊາພາສາອັງກິດໃນພາກຮຽນທີ່ຜ່ານມາມີສີ່ຄົນ, ນັກສຶກສາປີທີ 1 ທີ່ໄດ້ຄະແນນສູງສຸດໃນສົກຮຽນນີ້ມີສາມຄົນ ແລະ ຜູ້ຮັບທຶນການສຶກສາອັນດັບໜຶ່ງຈາກພາກວິຊາພາສາອັງກິດ ສີ່ຄົນ, ພາສາວິຊາເກົາຫຼີ ສາມຄົນ. ພ້ອມນັ້ນຍັງມີທຶນການສຶກສາໃຫ້ຄະນະຫ້ອງດີເດັ່ນມີ 15 ຄົນ. ສຳລັບການທີ່ຈະໄດ້ທຶນເນາະ, ທຶນຫຼັກໆຂອງເຮົາມີຢູ່ສອງຫາສາມທຶນ ກໍຄື ໜຶ່ງແມ່ນທຶນຮຽນເກັ່ງ, ສອງແມ່ນທຶນຄະນະຫ້ອງ ແລ້ວກໍສາມແມ່ນທຶນພິເສດເນາະ. ອັນທຶນຮຽນເກັ່ງກະເຮົາຕ້ອງມີຄະແນນສູງສຸດທີໜຶ່ງກັບທີສອງຂອງຫ້ອງ ແລ້ວຈະໄດ້ທຶນໂຕນີ້ໄປ. ແລ້ວກະອັນດັບທີສອງກໍຄືທຶນຄະນະຫ້ອງ, ຖ້າເຮົາເປັນຄະນະຫ້ອງຈະມີສອງຄົນເນາະ, ກໍຖືວ່າຈະໄດ້ທຶນນີ້ໄປເລີຍ. ແລ້ວກະສາມຄືທຶນທີ່ວ່າເຮົາມີຄຸນສົມບັດດີ ແລ້ວກະເຮົາຮູ້ສຶກວ່າເຮົາບໍ່ມີກຳລັງຊັບພໍທີ່ຈະຈ່າຍຄ່າເທີມໄດ້, ອັນນີ້ຈະເປັນທຶນພິເສດ ແລ້ວເພິ່ນກໍຊິເບິ່ງວ່າເຮົາເໝາະສົມທີ່ຈະໄດ້ແທ້ບໍ່ ໂຕທຶນທີສາມໂຕນີ້. ຄິດວ່າທຶນນີ້ກໍຄ່ອນຂ້າງທີ່ຈະຊ່ວຍນ້ອງໄດ້ຫຼາຍເນາະ ໃນເລື່ອງຂອງອັນຄ່າຮຽນ, ຄືແບບພໍ່ແມ່ກໍຊິລົດພາລະລົງ ແລ້ວກະການເຮັດວຽກຂອງເຮົາກໍສາມາດເອົາເງິນໂຕນີ້ໄປໃຊ້ໃນສ່ວນອື່ນໄດ້ ນອກຈາກທີ່ຈະມາຈ່າຍຄ່າເທີມຢ່າງດຽວ. ພູມໃຈ ແລ້ວກະດີໃຈຫຼາຍເນາະ ທີ່ວ່າ ໂອເຄ ຄວາມພະຍາຍາມຂອງເຮົາຢ່າງໜ້ອຍກໍຍັງອອກໝາກອອກຜົນ ແລ້ວກໍມີຄວາມໝາຍ. ກ່ອນອື່ນກໍຂໍຂອບໃຈອາຈານ ແລ້ວກະທີມງານຂອງໂລໂກດທຸກຄົນເນາະ, ພະນັກງານທຸກຄົນທີ່ວ່າເຫັນວ່າເຮົາແບບສາມາດເຮັດໄດ້ ແລ້ວກະຂອບໃຈຫຼາຍໆທີ່ວ່າໄດ້ມອບທຶນນີ້ໃຫ້ກັບນ້ອງ ແລ້ວກະນັກຮຽນທຸກຄົນ. ທຶນການສຶກສາອັນດັບທີໜຶ່ງ ແລະ ທີສອງ ໃນສົກສຶກສາ 2024-2025 ຂອງພາກວິຊາພາສາອັງກິດ ແລະ ພາກວິຊາພາສາເກົາຫຼີ ມີສາມຄົນຄື ທ້າວ ພອນປະເສີດ ໄຊຍະແສງ, ນາງ ສຸກພັນສາ ສຸທຳມະວົງ ແລະ ນາງ ພອນມະນີ ວົງພັກດີ. ສະຖາບັນພາສາຕ່າງປະເທດໂລໂກດ ເປັນສະຖາບັນໜຶ່ງທຽບເທົ່າຄະນະພາກວິຊາຂອງມະຫາວິທະຍາໄລ, ມີພາລະບົດບາດໃນການພັດທະນາຫຼັກສູດການຮຽນການສອນ, ກໍ່ສ້າງນັກວິຊາການດ້ານພາສາຕ່າງປະເທດ ແລະ ສາຂາວິຊາອື່ນທີ່ກ່ຽວຂ້ອງ, ສ້າງນັກຮຽນນັກສຶກສາໃຫ້ມີຄວາມຮູ້ຄວາມສາມາດ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ.